ການໂອນຫຼຽນຈາກໂບຣກເກີ Binance ໄປຫາໂບຣກເກີ BX ຄລິກເຂົ້າມາທີ່ Binance ໜຶ່ງຄັ້ງ ຄລິກເຂົ້າມາ ນີ້ຈະເປັນໜ້າຕ່າງຂອງໂບຣກເກີ Binance ແລ້ວຄລິກເຂົ້າມາທີ່ຊັບສິນ ຫຼືວ່າເປັນ Wallet ເນາະ ກະເປົາ ຄລິກເຂົ້າມາ ອັນນີ້ຈະເປັນຊັບສິນລວມຢູ່ທີ່ Binance ເຮົາມີ 200 ປາຍເນາະ 200 ປາຍ. ຕໍ່ໄປມາຄລິກທີ່ສົ່ງນີ້ເລີຍ ສົ່ງນີ້ເລີຍກໍໄດ້ ຄລິກເຂົ້າມາ ແລ້ວມາເລືອກທີ່ຖອນເງິນໃນລະບົບຕອງໂສ້ ຄລິກເຂົ້າມາທີ່ຕົວທີສອງນີ້ເນາະ ເຂົ້າມາຕົວທີສອງ ອັນນີ້ຈະເປັນຊັບສິນ ເຮົາຈະໂອນ USDT ເນາະ USDT ໄປທີ່ Binance ເນາະ USDT ຂອງເຮົາຕອນນີ້ມີຢູ່ທີ່ 138.37 USDT ຄລິກເຂົ້າມາໜຶ່ງຄັ້ງ ແລ້ວຄລິກເຂົ້າມາທີ່ສົ່ງຜ່ານເຄືອຂ່າຍຄຣິບໂຕ. ໂອເຄ ອັນນີ້ຫ້ອງທີໜຶ່ງນີ້ຈະເປັນທີ່ຢູ່ຂອງເລກທີ່ກະເປົາ ຕ້ອງໄປເອົາຢູ່ BX ເນາະ ຕົວນີ້ ນີ້ຈະເປັນເຄືອຂ່າຍ ອັນນີ້ຈະເປັນຈຳນວນຫຼຽນທີ່ເຮົາຕ້ອງໂອນ. ເຮົາເຂົ້າໄປທີ່ BX ກ່ອນ ປັດໜຶ່ງຄັ້ງ ຄລິກເຂົ້າມາທີ່ BX ນີ້ເລີຍ. ໂອເຄ ມາທີ່ BX ແລ້ວ ໃຫ້ຄລິກເຂົ້າທີ່ສາມຂີດດ້ານຊ້າຍ ສາມຂີດດ້ານຊ້າຍແລ້ວ ມາຄລິກທີ່ກະເປົາ ທີ່ກະເປົາແລ້ວມາທີ່ເຕີມເງິນນີ້ເລີຍ. ຕອນນີ້ BX ມີທີ່ 4.4 ເນາະ 4.4 ເຕີມເງິນ. ໂອເຄ ແລ້ວມາຄລິກທີ່ເຄືອຂ່າຍຄຣິບໂຕ ອັນນີ້ຈະເປັນເຄືອຂ່າຍພາຍໃນ ອັນນີ້ເຄືອຂ່າຍຄຣິບໂຕກໍຄືພາຍນອກເນາະ ຄລິກເຂົ້າມາໜຶ່ງຄັ້ງ. ການເຕີມມັນພາຍໃນມັນຈະເອົາ ID ຕົວນີ້ເນາະ ອັນນີ້ເປັນພາຍນອກ. ໂອເຄ ຄລິກເຂົ້າມາໜຶ່ງຄັ້ງ ອັນນີ້ເຮົາສາມາດສະແກນຕົວນີ້ກໍໄດ້ເນາະ ຫຼືວ່າເຮົາຈະເອົາເລກທີ່ກະເປົາຕົວນີ້ກໍໄດ້ ໄດ້ເລີຍ ຄັດລອກເອົາເລກທີ່ກະເປົານີ້ເລີຍ ກົດຄັດລອກເອົາ ຄັດລອກໜຶ່ງຄັ້ງແລ້ວໄປທີ່ Binance ເນາະ. ໂອເຄ ມາທີ່ Binance ແລ້ວ ຫ້ອງທີໜຶ່ງນີ້ວາງເລກທີ່ກະເປົາໃສ່ເນາະ. ໂອເຄ ວາງໃສ່ເລີຍ ນີ້ຈະເປັນເລກທີ່ກະເປົາ ວາງຖືກຕ້ອງແລ້ວ ມາເລືອກເຄືອຂ່າຍ ຈຸດນີ້ກໍຈຸດສຳຄັນເລີຍ ເຄືອຂ່າຍຕ້ອງເປັນ BNB Smart Chain BEP20 ເທົ່ານັ້ນໃນການໂອນໄປ. ຄລິກເຂົ້າມາໜຶ່ງຄັ້ງ ຖ້າວ່າເຮົາເລືອກຕົວອື່ນນີ້ຈະບໍ່ໄດ້ເນາະ ຕ້ອງເລືອກ BEP20 ເທົ່ານັ້ນເດີ. ຄລິກເຂົ້າມາໜຶ່ງຄັ້ງ ແລະ ຂັ້ນຕ່ຳແມ່ນ 10 ຫຼຽນຂຶ້ນໄປເນາະ ຕ້ອງ 10 ຫຼຽນຂຶ້ນໄປ. ນີ້ເຮົາຈະໂອນໄປທັງໝົດ ເຮົາກໍກົດສູງສຸດ ສູງສຸດນີ້ 138 ຫຼຽນເນາະ ແລ້ວກົດຖອນເລີຍ. ຄລິກເຂົ້າມາ ອັນນີ້ມັນຈະທຳການໂອນຈາກ Funding ໄປ Wallet ຫຼືວ່າຈາກເງິນທຶນໄປ Spot ເນາະ ຈາກເງິນທຶນໄປ Spot Funding ໄປ Spot ກົດຕໍ່ໄປເລີຍ. ລໍຖ້າອີກແປັບໜຶ່ງ. ໂອເຄ ອັນນີ້ມັນຈະໃຫ້ກວດເບິ່ງເນາະວ່າມັນຖືກຕ້ອງແລ້ວບໍ່ ທີ່ວ່າເຮົາຈະໂອນໄປເຄືອຂ່າຍທີ່ຢູ່ຂອງເລກທີ່ກະເປົາ ຈຳນວນ ຕອນນີ້ຄ່າທຳນຽມແມ່ນສູນເນາະ ຄ່າທຳນຽມສູນ. ອັນນີ້ກະເປົາຈາກກະເປົາ Spot ນີ້ຖືກຕ້ອງແລ້ວ ເຮົາກໍກົດຢືນຢັນເລີຍ. ລໍຖ້າແປັບໜຶ່ງເນາະ ກົດຢືນຢັນ ມັນຈະໃຫ້ໃສ່ລະຫັດ ກໍຄືລະຫັດ 2FA ແລະ ລະຫັດທາງເມວເນາະ. ເຮົາກົດລູກສອນນີ້ ເອົາລະຫັດ 2FA ມາໃສ່ກ່ອນ. ໂອເຄ ເອົາລະຫັດ 2FA ມາໃສ່ເນາະ ມາວາງໃສ່ເລີຍ. ໂອເຄ ວາງໃສ່ ຢືນຢັນຖືກຕ້ອງ ແລ້ວກໍກົດລະຫັດເມວເນາະ ສົ່ງລະຫັດ OTP ໄປທາງເມວ. ລໍຖ້າແປັບໜຶ່ງ ຖ້າແປັບໜຶ່ງ. ໂອເຄ ສົ່ງມາແລ້ວເນາະ ສົ່ງມາ ຄລິກເຂົ້າ ຈະເປັນລະຫັດຫົກໂຕເລີຍເນາະ ຄັດລອກໄປວາງໃສ່ເລີຍ ຄັດລອກໄປວາງໃສ່. ໂອເຄ ພຽງແຕ່ເທົ່ານີ້ກໍຖືວ່າສຳເລັດ ລໍຖ້າເນາະ ຫຼືວ່າເຮົາຈະມາເບິ່ງປະຫວັດກ່ອນກໍໄດ້. ຄລິກເຂົ້າມາປະຫວັດໜຶ່ງຄັ້ງ. ອັນນີ້ຈະເປັນປະຫວັດການໂອນໄປເນາະ ການໂອນໄປ. ໂອເຄ ອັນນີ້ເຮົາຕ້ອງໃຫ້ປະມວນຜົນ ສ່ວນຫຼາຍມັນຈະຂຶ້ນສຳເລັດກ່ອນ ມັນຈະນັບຈາກ 0 ເຖິງ 15 ຖ້າວ່າສຳເລັດແນວນີ້ກໍຖືວ່າສຳເລັດແລ້ວໃນການໂອນໄປ. ໂອເຄ ຕອນນີ້ກໍຖືວ່າເຮົາມາກວດເບິ່ງຖືກຕ້ອງ ກຳລັງປະມວນຜົນເນາະ ຕອນນີ້ເນາະ ກຳລັງປະມວນຜົນ. ດຽວຈະຣີເຟຣຊໜ້ອຍໜຶ່ງກໍໄດ້. ເຮົາກໍມາເບິ່ງທີ່ BX ກ່ອນກໍໄດ້ເນາະ ເບິ່ງທີ່ BX ກ່ອນວ່າເງິນເຂົ້າມາແລ້ວບໍ່. ກໍກົດຣີເຟຣຊ. ໂອເຄ ຣີເຟຣຊໜຶ່ງຄັ້ງ. ພຽງແຕ່ເທົ່ານີ້ກໍມາແລ້ວເນາະ ວ່ອງໄວທັນໃຈເລີຍ. ຄລິກເຂົ້າມາເບິ່ງນະ ວ່ອງໄວທັນໃຈ ສຳເລັດ ວ່ອງໄວທັນໃຈເລີຍ ຕົວນີ້ເນາະ. ອັນນີ້ເປັນແບບງ່າຍໆເນາະ ວິທີການໂອນຫຼຽນຈາກ Binance ມາທີ່ BX ເພື່ອຈະທຳການເທຣດ. ເຮົາກໍສາມາດເຂົ້າມາຊື້ຂາຍ ເຂົ້າມາເທຣດໄດ້ເລີຍ ສາມາດໂອນໄປບັນຊີຈິງ ສາມາດອອກອໍເດີເທຣດໄດ້ເລີຍເນາະ ເທຣດໄດ້ເລີຍ. ຖ້າບວກກໍສາມາດຖອນໄດ້ເລີຍ. ໂອເຄ ເອົາ ນີ້ງ່າຍໆເນາະ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ.